ນະ. ແຕ່ງເມຍເອງແລ້ວ ຍັງມາແຕ່ງເມຍໃຫ້ໂອລ້ຽງອີກ. ໂອ້ຍ ນ້ອງຊາຍຫຼ້າ ໂອ້ ຊິເອົາໄປແຕ່ງລູກໃພ້ເດ້ ດີທຸກຄົນເດ້. ທ່ານໂອລ້ຽງຫັ້ນ ຈຳເປັນເນາະ ໄປຢູ່ນຳຜູ້ສາວແລ້ວ. ອີໂຕກິນເຂົ້າຢູ່ບ້ານມັນກໍແຮ່ງຊິສວຍໄປ. ໂອ້ ເລຍມືເລຍຕີນເລີຍ ເຮົາຕຳບັກຫຸ່ງ ສະແດງວ່າແຊບ. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ພົບພໍ້ກັບສາວດາຄືເກົ່າ. ມື້ນີ້ທຸກຄົນ ມື້ນີ້ສາວດາຢູ່ເຮືອນນະທຸກຄົນ. ບ່າວຮຽງກັບເມຍໂທມາວ່າ ມາແຕ່ບ້ານໜອງແສງ ແລ້ວກໍຊິພາກັນໄປເມືອງໂຂງເນາະ. ບໍ່ຮູ້ວ່າເພິ່ນຊິໄປຫຍັງ ສາວດາກໍຊິໄປນຳເພິ່ນ ໄປຫາຊື້ຢາກິນແດ່ ໄປເຮັດທຸລະຈັກໜ້ອຍນະ. ໄປເບິ່ງນຳກັນວ່ານ້ອງສະໃພ້ໄດ້ຫຍັງມາຝາກປ້າ. ເພິ່ນມາແຕ່ບ້ານທຸກຄົນ ເພິ່ນຫາກໍຮອດ ເພິ່ນຢູ່ທາງນອກແລ້ວ. ສາວດາຊິພາໄປເບິ່ງເພິ່ນໄດ້ຫຍັງເນາະ. ມາແລ້ວບ່າວຮຽງ ມາແຕ່ບ້ານເມຍ ກຳລັງມາຮອດ ກຳລັງມາບາງຢ່າງ. ຊິໄປໂຂງເລີຍເນາະ ໄປໂຂງເລີຍ. ໄປ ຂ້ອຍກໍຊິໄປນຳເດີ ໄປທ່ຽວ. ໃສແຫຼະສຸດທ້າຍ ໃສແຫຼະຂອງຝາກປ້າມາແຕ່ບ້ານ? ບໍ່ມີ ມີແຕ່ໂຕກັບຫົວໃຈ. ຮະ? ໄດ້ບັກຖົ່ວແຫ້ງມາຝາກ. ແຕ່ບັກຖົ່ວແຫ້ງຫໍ່ເຂົ້າ ໃຫ້ຍ່າສອນຫໍ່ເຂົ້າຕົ້ມອີກຫວາ? ໃຫ້ຍ່າເຮັດຫວານໃຫ້ກິນບາດນີ້. ເພິ່ນມາແຕ່ບ້ານໄປ ໄປເດີ ແຕ່ງໂຕງາມຈົນລືມເລີຍ ລູກໃພ້ອີແມ່. ຜູ້ ຜົວພາເຂົ້າແຕ່ປ່າຫຼາຍ ນານໆທີຊິພາເຂົ້າໃນເມືອງ ໃຫ້ງາມແນ່ເນາະເພິ່ນ. ນ້ອງກໍຊິໄປກຸງເທບ ນີ້ຊິໄປທຳງານກຸງເທບ. ລົດເຂົາເຈົ້າຊິມາເອົາຢູ່ພີ້ບໍ່? ຄົນມານອນເຮືອນເຂົາ ນອນນາ. ເຄີຍບອກເລີຍ ໄປເອົາມາຝາກນີ້ ຈັກໝາກອີ່ຫຍັງເກາະ ເຂົາເຈົ້າເອີ້ນໝາກນ້ຳເຕົ້າບໍ່? ນີ້ເດ້ ນີ້ ໝາກອີ່ຫຍັງ ໝາກນາບໍ່ທຸກຄົນນີ້. ນ້ອງໄພເອົາມາໃຫ້ແຕ່ບ້ານໜອງແສງ. ແບບນີ້ແຕ່ງໂຕງາມຊິເຂົ້າໃນເມືອງ. ໄປແລ້ວຊິມາເອົາ ຊິໄປກຸງເທບ. ຊິໄປໂຂງສວຍແລ້ວ ໄປບາດນີ້. ໂອ້ ແຕ່ງໂຕງາມເປັນພິເສດ ມື້ນີ້ຊິໄປໃຫ້ຜົວຊື້ຄຳໃຫ້ເພິ່ນວ່າ ຄຳເບິດຄືນໄດ້ຢູ່ເນາະ. ໄປ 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 ຊິໄດ້ລູກໃພ້ຫຼ້າແລ້ວທຸກຄົນ. ແມ່ໂດນນີ້ເປັນຈັ່ງໃດ ຊິໄດ້ລູກໃພ້ຫຼ້າ ເມຍໂອລ້ຽງ ເມຍທ່ານໂອລ້ຽງທຸກຄົນ. ດີໃຈ. ກະເບີກະບະຊິໄດ້ເມຍແຫຼະ. ບາດເພິ່ນສູງຫົວຄວັນເບິດບ້ານ ຍັງວ່າເຂົາບໍ່ເຊື່ອວ່າຊິໄດ້ເມຍອັນນີ້ແຫຼະ. ເພິ່ນຊິໄດ້ລູກໃພ້ຫຼ້າແລ້ວທຸກຄົນນີ້ ໃຫຍ່ໂຕ. ຍ່າຈະແມ່ນໝານເນາະ. ຈັກໃຜໝານຂະໜາດ ໄດ້ລູກໃພ້ສອງຄົນປີດຽວ. ເອົາ ອັນນີ້ສາວດາກັບສາວຕ້ອຍຮອດເມືອງໂຂງແລ້ວຮຽບຮ້ອຍນະທຸກຄົນ. ບ່າວຮຽງເຂົ້າທະນາຄານແຫຼະ ສາວດາຊິໄປນັ່ງຢູ່ຮ້ານນ້ຳຖ້າເພິ່ນເນາະ ເພາະວ່າມັນດົນ ລູກຄົນມັນຫຼາຍ ເພິ່ນລໍຄິວດົນ. ສາວດາຊິມານັ່ງຢູ່ຮ້ານນ້ຳຖ້າເນາະ. ໂອ້ ແຕ່ງໂຕເຂົ້າໃນເມືອງງາມເດ້ນ້ອງໄພຂ້ອຍມື້ນີ້. ໄປ ມາ ຊິກິນໄກ່ຈໍບໍ່? ໃຫ້ຍ່າຕິ. ເຈົ້າບໍ່ມີໃຜຊິມີ ພາຍກະເປົາບັກໃຫຍ່. ເຮົາກໍມາຮອດ ໂດຍ ຊານົມຂອງຂ້ອຍນະ. ນີ້ຮອດນ້ຳ ຖືກໃຈນ້ອງໄພແລ້ວນີ້ ພາມາແບບ ເຢັນສະບາຍ ເຂົ້າປ່າຮ້ອນ ເຂົ້າປ່າມາເນາະ. ຖືກໃຈນ້ອງໄພພີ່ນ້ອງ ປ້າເປັນຄົນລ້ຽງມື້ນີ້ ສຸດນະ ເທື່ອໜ້າເພິ່ນກໍລ້ຽງປ້າ. ໂດຍ ເພິ່ນຍັງຊິໄດ້ລ້ຽງປ້າຫຼາຍຢູ່ດອກ. ຕອນນີ້ລ້ຽງນ້ອງໄພກ່ອນເນາະ. ແມ່ຍ່າວ່າຊິປົດເກີບເຂົ້າມານີ້ ອີແມ່ລາວບໍ່ເຄີຍມາ ລາວຊິປົດເກີບທຸກຄົນ. ນີ້ແນ່ ບໍ່ຕີລະ ຢູ່ແຕ່ບ້ານນອກບ້ານນາເນາະແມ່. ຂະໜາດມື້ນີ້ຍັງບໍ່ຢາກມາແມ່ນີ້ ຄິດໜ້ອຍ. ອັນນີ້ຂອງປ້າ ຂອງແມ່ຍ່າເດ້ລະ. ອ້າວ ມັນແຕກບໍ່? ເອົາ ກິນ ຊີມເບິ່ງ ຊີມເບິ່ງແມ່. ຊີມເບິ່ງ. ຊີມເບິ່ງຂອງແມ່ໂຫວ. ເຂົ້າຕະຫຼາດ ບ່າວຮຽງໄປຫາອ້າຍຢູ່ຮ້ານ ຊື້ໝາກໄມ້ໃຫ້ນ້ອງໄຂ່ມຸກ. ເອົາຫຍັງ? ຮະ? ເອົາລຳໄຍ. ເພິ່ນບອກ ອັນນີ້ຈັກໜ້ອຍກໍໄອໄດ້ແນວນະ. ໄອຢູ່ໄດ້ຫັ້ນ. ເອົາ ເອົາໝາກເງາະນີ້ ເອົາຕື່ມໃຫ້ ເອົາ. ຂອບໃຈແມ່ໃຫຍ່ຕິລູກ. ຊື້ໝາກໄມ້ ຮະ ເອົາ ເປັນເທົ່າໃດບາດນີ້? ບໍ່ໄດ້ 60 ລະ. 60 ເອົາ ໄປ. ແມ່ບໍ່ກິນເລີຍ. ລະບ່າວ ລະບ່າວມາເອົາເງິນ ໄປ. ໂອ້ຍ ມາຊື້ຄຳໃຫ້ເມຍບໍ່? ໃສວ່າຊິຊື້ຄຳ ຄຳເບິດຄືນ ຄຳເບິດຄືນ. ຮະ ວ່າບໍ່ພາວກ່ອນ ຄຳຢູ່ຮ້ານ ຄຳເບິດຄືນເອົາກ່ອນ. ໃຫຍ່ຈົນເອົາເມຍ ຍັງແມ່ຊື້ເຄື່ອງໃຫ້ຢູ່ໂອລ້ຽງ. ເອົ້າ ຕາຍລະ ຈົນເອົາເມຍແລ້ວຍັງຊື້ສົ່ງໃຫ້ລູກຢູ່. ໄດ້ເສື້ອ ໂຫ ງາມບໍ່ເສື້ອນ້ອງໄຜ່? ເສື້ອອີຫຍັງແນວນີ້? ຄືເປັນ ໃສ່ເດສົງການມັນຈັ່ງເຢັນເນາະ. ຄືເປັນຕາໂຊຄັກແທ້. ໂອ້ຍ ບໍ່ໂຊ ບໍ່ໂຊ ໃສ່ເຢັນ. ໂອ້ຍ ເທີ ເມຍມັກ ໃຫ້ໃສ່ໄດ້ບໍ່ແນວນີ້? ເຫັນນຸ່ມເບິດ. ຜູ້ບ່າວຊິແນມແລ້ວບັດນີ້. ຢ່າ ບໍ່ປຶ້ມບໍ່ສູ່ລູກໃຜນີ້ ຊິໄດ້ຢູ່ ບໍ່? ເອົາແມ່ໄປໃຫ້ລູກໃຜຫະ ກິນຕັ້ງແຕ່ມາພຸ້ນ ເສື້ອຫະ. ໂອ້ ເສື້ອຢູ່ບ້ານກໍບໍ່ອຶດ. ເອີ ເອົາສົ່ງເລີຍເດ້ ກະຍ່າງແລ້ວ. ເອົາບັກຫຸ່ງເຮີ້ຍ ເອົາບັກຫຸ່ງ ເອົາບັກນາວເຮີ້ຍ ເອົາບັກຫຸ່ງ ເອົາບັກນາວເມືອຕຳ. ບັກເລັ່ນມີແລ້ວ ບັກນາວ ບັກຫຸ່ງ. ວ້າຍ ສຸມາຫ່ຽວແທ້ເດ. ບັກຫຸ່ງ ບັກຫຸ່ງ ໂອ້ ຄືມີແຕ່ໜ່ວຍ ອ້າວ ບັກຫຸ່ງໜ່ວຍຍາວເລີຍ 12,000 ບໍ່? ໂອເຄ ນີ້ ຊື້ບັກມ່ວງໃຫ້ຍ່າ ຂອງມັກຍ່າເນາະ. 3 ໂລ. ເອີ ແມ່ນບໍ່? ແຖມໃຫ້ແດ່ວ່າຊິ ແຖມຢູ່ບໍ່ລະ? ຫື ໄດ້ຊື້ກະເປົາລາຍໄປໃຫ້ໂອລ້ຽງບໍ່ນີ້? ຊື້ໃສ່ເຄື່ອງນີ້ແຫຼະ ເພາະເຄື່ອງຫຼາຍກວ່າວ່າ ເຄື່ອງຫຼາຍ ລູກມຶງ. ເອີ ໄປແລ້ວ ຄົນປ່າເຂົ້າໃນເມືອງອີ່ຫຼີເນາະ ຫອບກະເປົາແນວນີ້. ໂອ້ ມຶງນີ້ມາໃສລະ ຫ້າງແມ່ງ ນີ້ ຫ້າງແມ່ງພຸ້ນບໍ່? ຜູ້ເດ ຜູ້ຫັ້ນເດ ຫາທາງໜ້າຫາ ກ້ວຍໃຫ້ອີເຫັນບໍ່? ໃຫ້ເຫັນ ໃຫ້ເຫັນ. ໂອເຄ ໂອເຄ ໄປ ເຮົາຊິອອກເມືອໄດ໋ນີ້ທຸກຄົນ ບັດນີ້ ໄປ ໄປ ເມືອຕຳບັກຫຸ່ງກິນຢູ່ເຮືອນເຮົາພຸ້ນ. ກ້ວຍໄດ້ຫຍັງ ມື້ນີ້ສາວຕ້ອຍກໍຈ່າຍເງິນຫຼາຍເຕີບເນາະ. ເບິດໂຕແລ້ວແຫຼະ. ຜົວເຂົ້າໃນເມືອງນີ້ ຜົວຊິບໍ່ພາເຂົ້າເມືອງອີກແລ້ວ. ມັນຊິພາໄປແຕ່ປ່າເດ້ບັດນີ້ເດີ. ມັນຊິຂຶ້ນແຕ່ພູ ບາດໝ່ອງບໍ່ເສຍເງິນ. ເອີ ນານໆທີໄດ້ພາເຂົ້າເມືອງ ຈັດໜັກຈັດເຕັມ. ເອີ ອ້າວ ຊິພາກັນຊື້ຕຽງ ຊື້ຕຽງລະ. ເອີ ເອົາຕົວໃຫຍ່ ຊື້ເມືອກິນກັບຕຳບັກຫຸ່ງຢູ່ບ້ານ. ອົວຊີ້ນນຳ ບໍ່ ໃຫ້ອີທອນບໍ່? ປີ້ງໄກ່ນາປົງພີ່ນ້ອງ. ເບິ່ງສາວຕ້ອຍໄດ້ຫຍັງໃຫ້ຍ່າ? ໄດ້ອົວໝ່ຳ ໄປ ໄປ. 16 ອັນ ເຂົາຫຼຸດໃຫ້ 150,000. ໂອ້ 150,000. ບໍ່ເອົາປານນັ້ນ. ໃຫ້ຖືຂອງ ຂົນຂອງລົງ ໃຫ້ປ້າໃສ່ແດ່ເດີ. ໄປ ໄປ. ເອີ ຈະແມ່ນໄດ້ກະສອບກະເປົາເຂົ້າໃນເມືອງ ບ່າວຮຽງກັບເມຍ. ນັ້ນແຫຼະທຸກຄົນ ໃຫ້ນ້ອງໄພຊິຂູດບັກຫຸ່ງຕຳກ່ອນ. ປ້າໄດ້ຕຳ. ເອີ ເອີ ຂູດ ຂູດ ປ້າຊິເປັນຄົນຕຳ. ເອົາບັກໄມ້ໄປສູ່ຜູ້ເຖົ້າກິນກ່ອນນີ້ເດ້. ເອົາ ເອົາມາສູ່ຜູ້ເຖົ້າກິນ. ເອົາ ປ້າ ມາກິນປາບູນ. ເອົາ ເອົາກິນຢາທາງຫຼັງນີ້. ອວຍໜ້າໄປພຸ້ນ ອວຍໄປ ອວຍມາ. ຫຍັບເຂົ້າໄປ ມາສູ່ຜູ້ເຖົ້າກິນ. ເອົາ ໂຕນີ້ໝາກລະມຸດ ຕົ້ນແຫຼມໆຫັ້ນ. ນີ້ໆ ໝາກລະມຸດນີ້. ໝາກລະມຸດ. ເອົາ ປະມານນັ້ນລະ. ສາທຸນັ້ນລະ. ເອົາ ໃສລະແມ່ເຖົ້າໂຕນັ້ນ ມາກິນ ມາກິນຍາຍ. ເຂົ້າເຮົາຊິມາເຮັດກິນເລີຍນະທຸກຄົນ. ນີ້ ຕຳບັກຫຸ່ງກັບສະຕໍອີກນີ້. ເຮົາກໍຊິຕົ້ມລູກຊີ້ນ ລູກຊີ້ນໃສ່ນ້ຳ. ເຮົາຊິຕົ້ມລູກຊີ້ນໃສ່ຕຳບັກຫຸ່ງເລີຍ. ງາມຢູ່ບໍ່ລະບັກຫຸ່ງ? ງາມຄືຄົນນີ້ແຫຼະ. ຂູດໃຫ້ມັນເປັນຕາຕຳໄດ໋. ຕຳບັກຫຸ່ງ ຊິຍັງແຊບຢູ່ບໍ່? ສີມືແມ່ຄ້າເກົ່າແຕ່ກີ້ເຄີຍມາຂາຍຢູ່ນຳບຸນທຸກຄົນ. ແຕ່ວ່າໄປບຸນປາງໃດກະ ຂາຍດີ ຂາຍດີໄດ໋. ເຂົາວ່າແຊບ ເພາະວ່າມັນມີຮ້ານດຽວ ມັນເລີຍຂາຍດີ. ບໍ່ ແມ່ຄ້າງາມ. ແມ່ນຢູ່ ເປັນນຳແມ່ຄ້າງາມ. ຄືບໍ່ໃສ່ເສື້ອມາ? ບໍ່ ບໍ່ໃຫ້ບັກຕິກໂພະ. ອ້າວ ສຸດສີມື. ເປັນນຳແມ່ຄ້າງາມ ປ້າກໍຫຼາຍ ຕຳແຊບແດ່. ອ້າວ ຄືໃສ່ໝາກຖົ່ວນຳປະ? ໃສ່ລູກ ລວມມິດ. ຕຳລວມມິດ ໃສ່ປາແດກລົງ ນີ້. ຂາດປາແດກຄືບໍ່ອະລ່ອຍ. ຂອງແຊບ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍເກີນໄປເຄັມ. ເຄັມໄດ໋ ລົງເລີຍ ແຊບມື້ນີ້. ຕຳບັກຫຸ່ງຍົວໆຈ້າ. ໂອ້ ຫອມດີເນາະ. ນ້ຳລາຍແຕກ. ມາ ແຊບບໍ່ປ້າ? ແຊບໆ. ຍົກໂປ້ແຖມກ້ອຍ. ແຊບຄືເກົ່າ ແຊບຄືເກົ່າເນາະ ແມ່ຄ້າເກົ່າ. ຜົວແພງຈັດຈານຖ້າ. ໂອ້ຍ ໄປຂຶ້ນຕົ້ນໝາກກະຖິນບາງຢ່າງນີ້ ເຫື່ອສັດອອກ. ໂອ້ຍ ເຂົາເອົາໄມ້ແມ່ນເອົາຄ້ຳ. ຂ້ອຍມັນມັກຂຶ້ນມັກປີນໄດ໋ຂ້ອຍ. ເຈົ້າລິງກັບສາດມາເກີດ ບໍ່ແມ່ນຄົນ. ມັກປີນຂ້ອຍ. ໂອ້ ເຕັມ ໃຫ້ມັນເຕັມຄົກ ຕັດບໍ່ຍັງ ໃຫ້ມັນເຕັມຄົກເລີຍນະ. ນີ້ ຂ້ອຍຊິກິນຍາກແລ້ວບັດນີ້. ບໍ່ຍາກ ແຄ່ກິນຊື່ໆ ບໍ່ມີບັນຫາຕໍ່ຕ້ອຍ. ປາດໂທ້ ຊິກິນເຫຼືອຢູ່ບໍ່? ເຫຼືອອີ່ຫຼີ ລູກຊີ້ນບໍ່ທັນໃສ່ຊ້ຳ. ເອົາໄວ້ຂ້າງ ລູກຊີ້ນເອົາໄວ້ຂ້າງ. ເອົາໄໝ? ເອົາ ລົ້ນຄົກແລ້ວໄປບາດນີ້. ໂຕໃຫຍ່ເລີຍທຸກຄົນ ນີ້ບ່າວຮຽງຈັດມາໄວ້. ເອົາ ແຊບໆເລີຍເນາະ. ຫິວເຂົ້າແຮງ. ຕຳເຮົາກໍແລ້ວລຽບຮ້ອຍ. ເອົາ ປີ້ງໄກ່ນາປົງ ພັກໆໆ ຫິວເຂົ້າແລ້ວ. ປີ້ງໄກ່ນາປົງແຊບເດີພີ່ນ້ອງ. ເປັນປີ້ງໄກ່ນາປົງທີ່ດັງທີ່ສຸດໃນເມືອງໂຂງເລີຍເນາະ. ຂຶ້ນຊື່ເມືອງໂຂງເລີຍ ປີ້ງໄກ່ ປີ້ງໄກ່ນາປົງ ເຫຼົ້າຂາວເມືອງໂຂງ. ໄອດີນາຍພາດ ມາກິນຕຳບັກຫຸ່ງນຳກັນ. ກິນສົ້ມແຫ້ງນີ້ ເພິ່ນຢາກແຫ້ງໂຄດເດ້. ກິນສົ້ມເພື່ອນພານດຽວ. ເປັນຈັ່ງໃດ? ຄັກບໍ່? ຄັກໆ ມາ ຍົກມາໃຫ້ພ້ອມກິນແຫຼະ ກິນເລີຍ. ອ່ະ ທຸກຄົນ ກິນນຳກັນຫຼາຍຄົນມື້ນີ້ ແຊບ. ກິນຫຼາຍຄົນແຊບ. ໃຫ້ເມຍນາຍພານທອງເພິ່ນໂຊສີມືບາດນີ້ ຄົກທີສອງ ເບິດເທົ່ານັ້ນ ຄົກແລກໂຊດາຕຳເບິດລະ. ມັນຊິເບິດແຊບ ເບິດເກັບ. ມັນມີຄົກສາມ ແຊບໆ ເຂົ້າກະເບິດເດ້ທຸກຄົນ ເຂົ້າກະເບິດນີ້ ເຂົ້າກະເບິດ ຫວາ ແຊບ ຜັກກະເບິດ ບັກກະຖິນກະແຊບ ໂອ້ ເບິດ ແຊບເນາະ. ແຊບຫຼາຍ ແຫ້ງບໍ່? ເບິ່ງຕອນເບິດແລ້ວນະນີ້ ຈົນໂສດເອົາບ່າວຮຽງ ເຫັນບໍ່? ມາແຕ່ບ້ານເມຍ ເຂົ້າເຊົ້າບໍ່ໄດ້ກິນ ຫິວແຮງ. ໂອ້ ເວົ້າກັນ ຄັນຊິກິນເຂົ້າຢູ່ບ້ານມັນກໍແຮ່ງຊິສວຍໄປ. ໂອ້ ໄປກິນທາງໜ້າ. ເລຍມືເລຍຕີນເລີຍ ເຮົາຕຳບັກຫຸ່ງ ສະແດງວ່າແຊບ ບໍ່ຜິດຫວັງ ຫຼືວ່າເປັນນຳໝູ່ຫິວເຂົ້າບໍ່? ມັນມີຮ້ານດຽວ ມັນເລືອກບໍ່ໄດ້ ແຊບ. ບ່າວຮຽງເປັນຄົນເອົາເງິນໃຫ້ຄ່າດອງໂອລ້ຽງນີ້ທຸກຄົນນະ. ເອົາເງິນໃຊ້ໜີ້ແມ່. ແຕ່ຄັນຊິເວົ້າລວມແລ້ວໃຊ້ໜີ້ຈະໄດ້ກໍໃຊ້ບໍ່ເບິດດອກ ໃຊ້ໜີ້ ເພາະວ່າໃຊ້ໜີ້ແມ່ ແຕ່ວ່າຍາມນີ້ຈັ່ງໃຊ້. ຄ່າດອງໂອລ້ຽງອັນນີ້ຮະ ຄ່າດອງໂອລ້ຽງ 10 ລ້ານ ເປັນເງິນທີ່ບ່າວຮຽງແຕ່ງໃຫ້ນະ. ແຕ່ງເມຍເອງແລ້ວ ຍັງມາແຕ່ງເມຍໃຫ້ໂອລ້ຽງອີກ. ໂອ້ຍ ນ້ອງຊາຍຫຼ້າ ນ້ອງຮຽງເປັນຄົນແຕ່ງໃຫ້ທຸກຄົນ ເພາະວ່າສາວດາກໍຊິບໍ່ໄດ້ຊ່ອຍຫຍັງຫຼາຍ ເພາະວ່າສາວດາບໍ່ມີເງິນເນາະ ບໍ່ມີເງິນສ່ຳບ່າວຮຽງ. ນີ້ ເອົາເງິນນີ້ແມ່. ລູກໃພ້ເດີ ລູກໃພ້ຫຼ້າເນາະ. ໂອ້ ຊິເອົາໄປແຕ່ງລູກໃພ້ເດ້ ນີ້ທຸກຄົນເດ້. ທ່ານໂອລ້ຽງຫາ ຈຳເປັນເນາະ ໄປຢູ່ນຳຜູ້ສາວແລ້ວ. ອີ່ຕົ້ນລູກ ໂອລ້ຽງຊິເອົາເມຍທຸກຄົນນີ້ ເອົາເງິນຄ່າດອງບ່າວຮຽງໃຫ້ແມ່ນີ້ ຊິໄປແຕ່ງໂອລ້ຽງນີ້ ແຕ່ງເມຍໃຫ້ໂອລ້ຽງ. ຂ້ອຍຫັ້ນໄດ້ກິນໃສ່ປາກ ຂ້ອຍກໍໂອເຄແລ້ວ. ອ້າວ ຢ່າໃຫ້ຕິລະ ຊຶ້ງຕາມໃຈ. ໂອລ້ຽງກໍຊິເອົາເມຍ ບ່າວຮຽງກໍເລີຍຖອນເງິນມາໃຫ້ແມ່ໄປແຕ່ງເມຍໃຫ້ໂອລ້ຽງແຫຼະທຸກຄົນ ມື້ນີ້ເນາະ. ກໍພາກັນຊິພັກຜ່ອນນະທຸກຄົນ. ສຳລັບຄລິບນີ້ກໍສາວດາຊິປິດໄວ້ສ່ຳນີ້ກ່ອນເນາະ. ພົບພໍ້ກັນໃໝ່ຄລິບວິດີໂອໜ້ານະທຸກຄົນ. ອັນວ່າເຮົາວ່າຊິຂຶ້ນພູ ມື້ອື່ນນີ້ເຮົາວ່າຊິໄປປ່າເກັບບັກປາງກັບຊຸມພານໃຫຍ່ພານຮຽງເນາະ ສາວຕ້ອຍໄປກັບເມຍພານເຜິ້ງກໍໄປນຳກັນທຸກຄົນ. ໄປຮັບຊົມຄລິບວິດີໂອຕໍ່ໄປເນາະ ສາວດາຊິຂຶ້ນປ່າເນາະ ວ່າຊິເປັນຈັ່ງໃດເນາະທຸກຄົນ ໄປເບິ່ງນຳກັນເນາະ.